ວ ສະບາຍດີພີ່ນ້ອງ, ບັດນີ້ກໍຊິພາມາເບິ່ງໂຮງຮຽນອີກແຫ່ງໜຶ່ງເດີພີ່ນ້ອງ ຂອງບ້ານຫ້ວຍນະຄອນໄກສອນ ແຂວງສະຫວັນນະເຂດເນາະ. ອັນນີ້ເປັນໂຮງຮຽນປະຖົມມະສົມບູນເດີພີ່ນ້ອງເດີ, ຕັ້ງມາຫຼາຍດົນນານ ຫຼາຍຟ້າຫຼາຍປີລະ. ຫຼາຍຄົນກະ ບາງຄົນກະຊິໄດ້ຮຽນຮູ້ຈົນເປັນຄູເປັນອາຈານ ເປັນຜູ້ມີວິຊາສະເພາະເນາະພີ່ນ້ອງ ຫຼືວ່າເປັນເຈົ້າໃຫຍ່ນາຍໂຕ ເປັນຜູ້ລ່ຳຜູ້ລວຍ ກໍຍ້ອນໂຮງຮຽນແຫ່ງນີ້ກະຊິມີຢູ່. ໂອ້ຍເນາະ ແນວໃດກໍຕາມພີ່ນ້ອງ ຕັ້ງມາຫຼາຍຟ້າຫຼາຍປີແລ້ວ ແຕ່ໂຮງຮຽນກະຍັງບໍ່ພັດທະນາໄປຮອດໃສ. ພໍແຕ່ສ່ຳນີ້ແຫຼະພີ່ນ້ອງເອີຍ, ກໍຢາກໃຫ້ຫຼຽວຄືນຫຼັງແດ່ເດີ ລູກເລັກຫຼານແດງຂອງພວກເຮົາ. ອັນເດັກໃນປັດຈຸບັນນີ້ກໍເປັນຜູ້ໃຫຍ່ໃນຂ້າງໜ້າເດີພີ່ນ້ອງເດີ. ຜູ້ໃຫຍ່ໃນວັນນີ້ກໍຊິເປັນຜູ້ເຖົ້າໃນຂ້າງໜ້າໃດ໋. ເປັນແນວໃດ ເພິ່ນວ່າປະເທດຊາດທີ່ຈະເລີນຮຸ່ງເຮືອງ ປະເທດຊາດຊິພັດທະນາໄປ ກໍຍ້ອນເດັກພວກນີ້ແຫຼະພີ່ນ້ອງ. ຊິເປັນແພດເປັນໝໍ ເປັນນັກວິຊາການຕ່າງໆເດີພີ່ນ້ອງເດີ, ເປັນຂ້າລາຊະການ ທະຫານ ຕຳຫຼວດ ກະແມ່ນພວກນີ້ລະພີ່ນ້ອງ ຈະໄດ້ສືບທອດຕໍ່ໄປເນາະ. ສະນັ້ນພວກເຮົາມາເບິ່ງທາງດ້ານການຮ່ຳຮຽນຂອງລູກຫຼານໃນໂຮງຮຽນນີ້ເນາະ ກໍຂາດອຸປະກອນຫຼາຍສິ່ງຫຼາຍຢ່າງພີ່ນ້ອງ. ແນວໃດກໍຕາມເນາະ ກໍຢາກໃຫ້ເອົາໃຈໃສ່ເບິ່ງຄືນຫຼັງແດ່ເດີພີ່ນ້ອງເດີ, ຫຼຽວຄືນມາເບິ່ງແດ່. ການສຶກສານີ້ເປັນການພັດທະນາທາງດ້ານແນວຄິດຈິດໃຈ ທາງດ້ານປະເທດຊາດບ້ານເມືອງໃດເນາະ. ເຮົາຕ້ອງເບິ່ງໂຕນີ້ເປັນການໃຫຍ່ເດີພີ່ນ້ອງເດີ. ເຫັນວ່າເດັກນ້ອຍກໍຊິວ່ານ້ອຍ ໂອ້ຍ ເຂົາບໍ່ໄດ້ນ້ອຍໄປເລື້ອຍໆເດ້ພີ່ນ້ອງ, ນັບມື້ນັບຊິໃຫຍ່ເມືອໜ້າ. ແລະເຮົາຊິເຮັດຈັ່ງໃດເພື່ອຢາກໃຫ້ລູກຫຼານນີ້ໄດ້ມາໂຮງຮຽນດຸໆເນາະ, ໄດ້ໝັ່ນມາວ່າຊັ້ນຊະ. ກໍຢາກຊອກເຄື່ອງຫຼິ້ນຂອງຫຼິ້ນຂອງຫຍັງຫັ້ນນາ ມາໃຫ້ມາແຈກມາແຖມໃນໂຮງຮຽນນີ້ລະ ເພື່ອໃຫ້ລູກຫຼານຫັ້ນ ທາງອະນຸບານຂອງເຮົານີ້ໄດ້ຫຼິ້ນວ່າຊັ້ນນະ. ຢາກໃຫ້ມີເດ້ພີ່ນ້ອງເອີຍ. ຄັນຜູ້ໃດຫາກເຫັນຄລິບນີ້ເນາະ ກໍຢາກປະກອບສ່ວນ ກໍບໍ່ເປັນຫຍັງພີ່ນ້ອງ, ປະກອບສ່ວນທັງທຶນຮອນ ຊື້ອຸປະກອນ, ໜຶ່ງມາກໍແມ່ນມາແຈກມາຈ່າຍ, ອັນສອງມາກໍແມ່ນວ່າເອົາມາສຳລັບໄວ້ເຮັດສະໜາມເດັກຫຼິ້ນເດີພີ່ນ້ອງ. ກໍມີຢູ່ດອກສະໜາມເດັກຫຼິ້ນກໍດີ, ເພາະວ່າດຽວນີ້ຫັ້ນພວກເຮົາກໍຄິດໄວ້ແລ້ວເນາະ ວ່າຢາກໄດ້ມາທົບແທນໃຫ້ລູກໃຫ້ຫຼານ ພໍໄດ້ຫຼິ້ນໄດ້ແຂວນກັນໄປ ໄດ້ໂອນກັນໄປ. ແມ່ນຫຍັງ ເພິ່ນວ່າໄປໂອນໄປແຂວນ, ອັນແນວໂອນແນວແຂວນກໍຕ່າງຫາກເນາະ. ແນວໃດກໍຕາມພີ່ນ້ອງ ວ່າຕັ້ງແຕ່ມັນມີແນວໃດເນາະ ມາໃສ່ໃນໂຮງຮຽນຂອງພວກເຮົາຫັ້ນນະ, ລູກຫຼານເຮົາມາໂຮງຮຽນ ກໍເພື່ອວ່າຢາກມາສຶກສາ ຢາກມາຫຼິ້ນເນາະ. ຈັ່ງຊັ້ນແລ້ວເດັກນ້ອຍເຂົາຈັ່ງຕິດໂຮງຮຽນໃດ໋ພີ່ນ້ອງເອີຍ. ຈັ່ງຊັ້ນແລ້ວທາງຄູບາອາຈານເພິ່ນກໍບໍ່ໄດ້ລົດນ້ອຍຖອຍລົງເດີ, ເພິ່ນກໍຊອກຫາວິທີທາງຕ່າງໆ ພີ່ນ້ອງ ມາແຈກມາຢາຍ ທາງດ້ານວັດຖຸສິ່ງຂອງຕ່າງໆ, ມີເຂົ້າໜົມນົມເນີຍ ມີປຶ້ມມີສໍ ມາແຈກໃຫ້ລູກໃຫ້ຫຼານທາງໂຮງຮຽນ. ອັນນີ້ກໍຂໍຂອບອົກຂອບໃຈເນາະ, ກໍຂໍໃຫ້ທາງຄູບາອາຈານເພິ່ນກໍໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊຢູ່ໃນບໍວອນພຸດທະສາສະໜາ. ອັນນີ້ຄືໂຮງຮຽນເດີພີ່ນ້ອງ, ໂຮງຮຽນປະຖົມບູ ເອີຍ ໂຮງຮຽນອະນຸບານເນາະ, ບໍ່ແມ່ນປະຖົມເດີພີ່ນ້ອງເດີ. ອັນນີ້ເປັນໂຮງຮຽນຫຼັງເກົ່າໆ ແຕ່ທາງໃນກໍພັດລົມກໍບໍ່ມີດອກພີ່ນ້ອງ. ຍາມເດືອນ 4 ເດືອນ 5 ມາ ໂອ້ຍ ເດັກນ້ອຍນັ້ນ ລູກຫຼານນັ້ນຮ້ອນ ບໍ່ໄດ້ເວົ້າ. ຖ້າມີພັດດອກພັດລົມ ກໍຜູ້ໃດກໍຢາກແຈກຢາກແຖມ ຢາກເອົາມາແຂວນມາຫ້ອຍໄວ້ ກໍຖືວ່າຝາກຝັງໄວ້ເດີພີ່ນ້ອງເດີ, ຮິບໂຮມກັນຜູ້ລະເລັກລະນ້ອຍ. ນີ້ແຫຼະຫ້ອງຮຽນ ຫ້ອງຮຽນອະນຸບານ. ອັນນີ້ແມ່ນໄດ້ຢູ່ເບິດມື້ພີ່ນ້ອງເອີຍ, ເທົ່າຄ່ຳ ເທົ່າພໍ່ແມ່ມາເອົາພຸ້ນລະ ຜູ້ປົກຄອງມາເອົາພຸ້ນລະເນາະ. ເຮົາກໍຄິດເຫັນວ່າການຫຼິ້ນຂອງລູກຂອງຫຼານຫັ້ນນະ ເຮົາຢາກໃຫ້ມັນມີແນວຫຼິ້ນແນວນີ້ ແນວນີ້ຫັ້ນ ຖືວ່າມັນກໍຍັງບໍ່ຄົບບໍ່ໄຂໃນການຫຼິ້ນ. ຖ້າຫາກວ່າພໍຊອກມາຫາໄດ້ເນາະ ກໍຢາກໃຫ້ປະກອບສ່ວນນຳກັນເດີພີ່ນ້ອງເດີ. ຜູ້ໃດເຫັນຄລິບນີ້ກໍດູຕົນລູກຫຼານເນາະ ຜູ້ເປັນໜໍ່ແໜງຂອງຊາດ ຜູ້ທີ່ສະຫຼາດຕໍ່ໄປໃນເມື່ອໜ້າໃດ. ພວກເຮົານີ້ນັບມື້ນັບຊິໄປບໍ່ໄດ້ ເຮັດຫຍັງບໍ່ໄດ້ເນາະ, ອາໄສລູກອາໄສຫຼານ ອາໄສການພັດທະນາທາງດ້ານການສຶກສານີ້ແຫຼະພີ່ນ້ອງ. ຕາສີລາລາວວ່າໄດ້ແຫຼະ ຫາກຜູ້ອື່ນຈັກຊິວ່າແນວໃດເນາະ, ຄັນວ່ານຳກັນກໍບໍ່ວ່າກັນເດີພີ່ນ້ອງເດີ. ຫາແບບໃດຕາສີລາ ຫາແບບໃດກໍໄດ້ພີ່ນ້ອງ ຊ່ອຍກັນເນາະ. ເປັນໃດພວກເຮົາດີໃຈບໍ່? ມື້ນີ້ດີໃຈບໍ່ລູກ ດີໃຈບໍ່? ໂອເຄ ໂອ້ ບໍ່ຫິວ ບໍ່ຫິວ.